ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນເດີເນາະ ພີ່ນ້ອງເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ບັນຍາກາດຄຶ້ມໆ ພີ່ນ້ອງເອີຍ, ຈັກວ່າຝົນຊິໂຍນລົງມາອີກກໍບໍ່ຈັກພີ່ນ້ອງເອີຍ. ເປັນຈັ່ງໃດເນາະພີ່ນ້ອງທາງ ກທມ ກຸງເທບ ພີ່ນ້ອງເອີຍ, ແມ່ໆ ຫຼາຍບ່ອນພີ່ນ້ອງເອີຍ ເປັນຈັ່ງໃດເນາະ? ຝົນຕົກຢູ່ບໍ່ພີ່ນ້ອງເອີຍ? ຄອມເມັນບອກບ່າວພາມີແດ່ເດີປ້າລຸງເອີຍ. ສ່ວນວ່າຝັ່ງລາວເຮົານີ້ກະຝົນຕົກພີ່ນ້ອງເອີຍ, ຄືວ່າແຫຼະ ເດືອນ 3 ເດືອນ 4 ແລ້ວຝົນຊິຮຳດອກໝາກມ່ວງພີ່ນ້ອງເອີຍ. ໂດຍ ເອົາ ກ່ອນອື່ນເບິດພີ່ນ້ອງເອີຍ, ມື້ນີ້ບ່າວພາມີມາຫາຊ່າງຄືເກົ່າປ້າລຸງເອີຍ, ເຂົ້າມາອັບເດດເບິ່ງເຮືອນຊານແມ່ບິ້ງເນາະ. ມື້ນີ້ຊ່າງເພິ່ນວ່າຊິເຂົ້າບານ ຫຼືວ່າກົບບານໄວ້ພີ່ນ້ອງເອີຍ. ເລື່ອງເສົາຫ້ອງນ້ຳເນາະ, ມື້ແລງຊິສົ່ງຫາແມ່ບິ້ງພີ່ນ້ອງເອີຍ. ຖ້າວ່າເຮົາເອົາເສົາເກົ່າກໍຄືຊິມີເສົາ 4 ແມັດນະເສົາໜຶ່ງພີ່ນ້ອງເອີຍ ແລະ ເສົາ 3 ແມັດນະສາມເສົາ. ຖ້າວ່າເຮົາເອົາສີ່ເສົາ ກໍເຮົາຊິບໍ່ໄດ້ຊື້ເສົາເພີ່ມພີ່ນ້ອງເອີຍ, ມີແຕ່ເອົາເສົາ 3 ແມັດ ແລ້ວກໍທີ່ 4 ແມັດຫັ້ນ ເຮົາກໍຊິໄດ້ອັນຕັດພີ່ນ້ອງເອີຍເນາະ. ໂດຍ ໄປພີ່ນ້ອງເອີຍເນາະ, ຈັ່ງໃດກໍເຂົ້າໄປຫາຊ່າງເພິ່ນນຳກັນ ເພາະວ່າເພິ່ນເປີດເພງແດ່ພີ່ນ້ອງເອີຍ. ໂດຍ ເພາະວ່າເຮົາກໍຢ້ານຜິດລິຂະສິດເນາະພີ່ນ້ອງເນາະ. ດຽວຊິຖ່າຍແບບຜ່ານໆເອົາພີ່ນ້ອງເອີຍ, ເພາະວ່າຂ້າງເຮືອນເພິ່ນເປີດເພງພີ່ນ້ອງເອີຍ. ດຽວຊິໄປເບິ່ງຊ່າງເພິ່ນຊິເຂົ້າບານ ຫຼືວ່າຊິກົບບານໄວ້ພີ່ນ້ອງເອີຍ. ຕອນນີ້ເພິ່ນກຳລັງຕິດກະໂຫຼ ຕິດກະເບື້ອງ ຕອກບຶ້ມໆຢູ່. ວັນທອງກອງມະນີ. ປູກະໂຫຼນີ້ກໍ ໂອ້ເນາະ, ປູນນີ້ກໍຕ້ອງອັນນັ້ນຫຼາຍເຕີບເລີຍເນາະ, ຊ່າງເລາະ. ແມ່ນ. ມັນຢາກປົນໝາກຫີນບໍ່? ມີຫີນສ່ວນໜ້ອຍດອກ. ເພາະວ່າຝົນຕົກໃສ່ແມ່ນບໍ່? ບໍ່ກ່ຽວກັນຕິເນາະ. ເອີ ຊາຍລະອຽດ. ມັນບໍ່ແມ່ນຊາຍລະອຽດໂຕນີ້ ມັນເປັນຊາຍເຂົາພວກກໍ່ພວກເທ. ສະພາບອ້າຍເດີ. ອັນນີ້ພະແນກປະສົມເນາະ, ພະແນກປະສົມ ປະສົມປູນ. ເຄື່ອງເຮົາສັ່ງມາເຕັມຢູ່ພີ່ນ້ອງເອີຍ, ມີແຕ່ຊ່າງເພິ່ນເຮັດວຽກຂອງເພິ່ນ, ພວກເຫຼັກພວກຫຍັງເຮົາກະສັ່ງມາແລ້ວເນາະ. ອັນນີ້ກໍມີແຕ່ວ່າເພິ່ນເຮັດວຽກພີ່ນ້ອງເອີຍ, ເພາະວ່າອຸປະກອນອີ່ຫຍັງຕ່າງໆ ເຮົາກໍໄດ້ສັ່ງມາບາດດຽວ ໃຫ້ຊ່າງເພິ່ນຄຳນວນໃຫ້ ຈົດໃຫ້ເນາະ. ແຕ່ແກ້ວມັນດຽວເນາະ. ລ້ຽງລູກກໍຕ້ອງກິນແຄ່ນີ້. ເພາະວ່າທາງລຸ່ມນີ້ຫັ້ນ ແມັດ 20 ພີ່ນ້ອງເອີຍເນາະ, ທາງລຸ່ມນີ້ຄວາມສູງຂອງໜ້າຕ່າງແມັດ 20 ແລະ ທາງເທິງນະປະມານແມັດ 50 ນີ້ແຫຼະເນາະ. ຄື ນັ້ນແມ່ນແມັດ 50 ພີ່ນ້ອງ ທາງລຸ່ມນີ້ແມ່ນແມັດ 20. ໜ້າຕ່າງຂອງແມ່ບິ້ງເພິ່ນຊິໃສ່ເປັນຂອບໄມ້ພີ່ນ້ອງເອີຍ ທາງກາງແມ່ນເປັນແວ່ນເນາະ ເປັນກະຈົກສີດຳ ກະຈົກດຳ. ເພິ່ນໃສ່ແບບສະໄຕບ້ານສວນພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ອັນນີ້ກະເສົາເຮົາພີ່ນ້ອງເອີຍ ທີ່ບ່າວພາມີວ່າເນາະ ມີເສົາອັນນີ້ຫາ 4 ແມັດ ແລະ ສາມເສົານີ້ແມ່ນເສົາ 3 ແມັດພີ່ນ້ອງເອີຍ. ຖ້າວ່າໃສ່ເສົາ 3 ແມັດເລີຍກະ ເພາະວ່າບ່າວພາມີເວົ້າກັບແມ່ວ່າຊິໃສ່ໄດອອໂຕ້ພີ່ນ້ອງເອີຍ ໄດສົ່ງ ແລ້ວມັນຈະອອກແຮງເນາະ ບໍ່ຍົກຂຶ້ນສູງເກີນກໍໄດ້ພີ່ນ້ອງເອີຍ ເພາະວ່າມັນເປັນໄດສົ່ງຢູ່ແລ້ວ ໄດທີ່ວ່າອັດຕະໂນມັດພີ່ນ້ອງ. ເວລາເຮົາເປີດນ້ຳເພິ່ນກໍຊິເປີດ ເວລາເຮົາປິດກໍຈະຢຸດແບບອັດຕະໂນມັດເລີຍພີ່ນ້ອງເອີຍ. ເຮົາກໍຊິບໍ່ໄດ້ຊື້ເສົາເພີ່ມເນາະ ເອົາແຕ່ເສົານີ້ແຫຼະພີ່ນ້ອງເອີຍ ເສົາເກົ່ານີ້ເນາະ. ສ່ຳທຸບໜັງເຂັມເນາະ ຊ່າງລາວ. ໃຊ່ຊິ ເພິ່ນມາແລ້ວບໍ່? ຊ່າງລາວບໍ່ໄດ້ໄປວຽກບໍ່ຊະ? ເພິ່ນເລີ່ມກົບແລ້ວພີ່ນ້ອງເອີຍ ຊິບໍ່ໄດ້ຍິນສຽງຄັກປານໃດແລ້ວບັດນີ້ ເພາະວ່າເພິ່ນຊິຕຽມເຂົ້າບ້ານເນາະ. ເປັນກະເພາະລຳໄສ້ບໍ່ ຫຼືກະເພາະຫຍັງ? ນ້ອງອ້ອຍ ນ້ອງອ້ອຍ ເຮັດເລີຍບໍ່ທິດໜ້າ ຂີ້ສິບພັນ ນ້ອງອ້ອຍ ບໍ່ທຳມະດາເດ້. ວ່າເອົາລູກແທນນະ ໂອ້ ຄືແບບຢາກປາກອີ່ຫຍັງເນາະ ເນາະ. ເວລາເຮົາຕີມັນຈະອອກງ່າຍເນາະ. ກິນໜັກໄດ້ຕົວນີ້ນະ. ໂອ້ຍ ກົງຄັກເລີຍເນາະ. ທາງນີ້ຊະ ໄດ້ສອງທາງບໍ່? ໂອ້ ຊິໄດ້ກົບໄວ້ກ່ອນພີ່ນ້ອງເອີຍ ເພາະວ່າພວກໄລກອນບານພັບອີ່ຫຍັງເຮົາກໍຊື້ມາໄວ້ແຕ່ມື້ນັ້ນພຸ້ນແຫຼະ. ງານເຂົ້ານະ. ບໍ່ ຕົວນັ້ນບໍ່ມີກະແຈແມ່ນບໍ່? ເອົາລົງເລີຍ. ຖ້າຫາກເຈົ້າເທີນຫົວໃຈ ເພື່ອຊິເຂົ້າຮ່ອງເນາະ ຕ້ອງໄດ້ກົບຄັກແນ່ ເພື່ອຊິໄດ້ງາມໆ ພີ່ນ້ອງເອີຍ. ນີ້ເບື້ອງຫຼັງ ເບື້ອງຫຼັງຄວາມງາມ. ນີ້ເອົາພຽງ ອັນນີ້ ຫົວມັນເດ້ ຫົວມັນ ນີ້ວ່າລາວຕ້ອງຊິ ອັນນີ້ງ່າຍເລີຍ. ທາງເຈົ້າເດ້ເນາະ ນັ້ນ. ໂອ້ຍ ເຂົ້າໃນໝົດເດີ ອົດທົນເດີ. ເຂົ້າໄປໃນພຸ້ນເບິດເລີຍບໍ່? ເປັນໄດແຫຼະ ລົມ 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 ບໍ່ວ່າກັນ. ໂອ້ ແມ່ນວ່າ ວາງບໍ່? ບໍ່ ໃສ່ກ່ອນບໍ່? ວາງ ມັນຕ່າງໃຫຍ່ເດ້ ຄັນອັນນັ້ນລຸກໆຢູ່ນະ. ໄດ້ ໃສ່ແວ່ນນີ້ເພິ່ນແຮງງາມບາດນີ້ ເຂົ້າກັນຄັກປານຫຍັງພີ່ນ້ອງເອີຍ. ເຫັນບໍ່? ສັງເກດເບິ່ງ ຂະໜາດຍັງບໍ່ແລ້ວເດີພີ່ນ້ອງເດີເນາະ ຍັງຫາກະເຂົ້າ ເລີ່ມເຂົ້າ ອັນນີ້ກະຍັງງາມແລ້ວ ເພາະວ່າເປັນໄມ້ເບິດເລີຍເນາະ. ຍັງບໍ່ໄດ້ ຕ້ອງກົບອີກ. ບໍ່ໄດ້ສັ່ງຫຍັງເພີ່ມຕິ ຊ່າງລາວ ມີແຕ່ບລັອກຫັ້ນບໍ? ບລັອກປູນ ບລັອກປູນ ປູນແດງຈັກສອບ? 10 ບໍ? ຄືບໍ່ລົງປາ. ໂອ້ ສ່ຳນີ້ຄັກແມ່ນບໍ່ເນາະ? ບໍ່ຫຼາຍ. ຮະ? ເອີ ຕີເລີຍ. ເອົ້າ. ໄປພີ່ນ້ອງເອີຍເນາະ ອອກມາກ່ອນ ໃຫ້ຊ່າງໄປເຮັດວຽກເຮັດງານ. ແມ່ຕູ້ນີ້ບໍ່ໄດ້ຢູ່ບໍ່ເນາະ? ມີແຕ່ເກີບນ້ອງພູວົງ. ຈະເອ ຢູ່ໃສນໍ? ແມ່ຕູ້ເພິ່ນໄປເຕົາຖ່ານແລ້ວ ແມ່ຕູ້ຄຳນີ້. ງຽບຊອຍມ້ອຍພີ່ນ້ອງເອີຍ ບໍ່ມີໃຜ ມີແຕ່ນ້ອງພູວົງເພິ່ນຢູ່ເນາະ. ແລະພີ່ນ້ອງເອີຍ ເຂົ້າມາຄືເກົ່າເນາະ ມາອັບເດດໃຫ້ເບິ່ງຄືເກົ່າເດີປ້າລຸງເອີຍ. ເຮືອນຊານແມ່ບິ້ງກຳລັງຢູ່ໃນລະຫວ່າງເຂົ້າບານພີ່ນ້ອງເອີຍ ເຂົ້າບານໜ້າຕ່າງເນາະ. ເຈົ້າຂອງເພິ່ນຄືບໍ່ເຫັນອອກມາເດ້ເນາະພີ່ນ້ອງ ຂ້າງເຮືອນແມ່ບິ້ງນີ້ ຄືບໍ່ເຫັນເຈົ້າຂອງທີ່ເພິ່ນອອກມາ. ເພິ່ນອາດຈະຢູ່ໃນເມືອງພຸ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ບ່າວພາມີກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເດີ ບາດນີ້ເນາະ ຊິໄດ້ໄປສົ່ງສະການກ່ອນພີ່ນ້ອງເອີຍ ເພາະວ່າມີຄົນຕາຍແຖວບ້ານບ່າວພາມີພີ່ນ້ອງເອີຍ. ໂດຍ ໄປ ຈັ່ງໃດມື້ນີ້ກໍເຂົ້າມາອັບເດດໃຫ້ພໍ່ໃຫ້ແມ່ເບິ່ງຄືເກົ່າເດີເນາະ. ຂອບບຸນຂອບຄຸນ ແລະກະຂອບບຸນຂອບຄຸນເນາະ ທີ່ພໍ່ແມ່ໄວ້ວາງໃຈໃຫ້ລູກຊາຍເບິ່ງເຮືອນເບິ່ງຊານໃຫ້ເນາະ ເຮັດຫັ້ນເຮັດນີ້ໃຫ້ ສັ່ງເຄື່ອງສັ່ງຂອງມາໃຫ້. ໂດຍ ຈັ່ງໃດກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງເດີ ພໍ່ແມ່ເອີຍ ໂຊກໝານລ່ຳລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດປີຕະຫຼອດໄປ. ແລ້ວກໍຂອບບຸນຂອບຄຸນເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍ ທີ່ເຂົ້າມາຮັບຊົມຄລິບເນາະ ໂດຍທີ່ບໍ່ຂ້າມໂຄສະນາ. ໄປ ເຮົາກໍຊິໄດ້ປິດຄລິບກ່ອນພີ່ນ້ອງເອີຍ ຊິໄດ້ໄປສົ່ງສະການກ່ອນບາດນີ້. ໂດຍ ພົບພໍ້ກັນຄລິບໜ້າເດີປ້າລຸງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ ສະບາຍດີ.